ສະບາຍດີເນາະ, ຄລິບນີ້ມາຕໍ່ EP 2. ຫຼັງຈາກເຮົາລົງວິນໂດເປັນທີ່ຮຽບຮ້ອຍແລ້ວ, ເຮົາກໍປັບການຕັ້ງຄ່າຮຽບຮ້ອຍແລ້ວ. ທີນີ້ເຮົາມາເບິ່ງຕໍ່ເລີຍຄລິບນີ້ເນາະ, ຫຼັງຈາກເຮົາລົງວິນໂດແລ້ວ. ອັນດັບແລກກໍຄືເຮົາມາຣີວິວຄືນ EP 2 ຜ່ານມາເນາະ. ເຮົາໄດ້ຄລິກຂວາໃສ່ວັນທີເດືອນປີນີ້ ແລ້ວກໍເລື່ອນຂຶ້ນມາໃສ່ຕົວນີ້ ແລ້ວເຮົາກໍປັບເປີດໂອໂຕ້ເຊັດທາມໃນສ່ວນນີ້ ໂອໂຕເມຕິກນີ້ ຕົວນີ້ນະ ປຶບ ເວລາເຮົາເປີດປຶບລະ ສັງເກດເບິ່ງຢູ່ຈຸດລຸ່ມນີ້ ມັນຈະມີການປ່ຽນແປງເປັນບາງກອກ ຮ່າໂນ້ຍໃຫ້ເຮົາເລີຍ ເພາະເວລາໃນປັດຈຸບັນເນາະ ເຮົາກໍຄລິກໃສ່ເຕັມນີ້ເລີຍ. ສະນັ້ນຫຼັງຈາກເຮົາຄລິກແລ້ວ ເຮົາກໍປິດຕົວນີ້ ກໍຖືວ່າເປັນການປັບເວລາຂອງເຮົາໃຫ້ມັນຖືກເນາະ. ໃນເມື່ອວ່າປັບຖືກແລ້ວປຶບ ເຮົາກໍປັບເປັນພາສາລາວ ພາສາໄທ ພາສາອັງກິດ ຂຶ້ນກັບເຮົາມັກເນາະ. ເຮົາກໍຄລິກຊ້າຍໃສ່ ແລ້ວກໍໄປທີ່ແລງເກວດ ຈາກນັ້ນເຮົາກໍມາແອດເນາະ ແອດລາວໃສ່. ເຮົາມາພິມໃສ່ນີ້ແຫຼະ ເຮົາພິມຄຳວ່າລາວເນາະ. ຫຼັງຈາກເຮົາພິມແລ້ວປຶບ ມັນກໍຈະໂຊຂຶ້ນມາ ເຮົາກໍກົດຄຳວ່າເນັກ. ໃນເມື່ອເຮົາກົດຄຳວ່າຢືນຢັນໄປແລ້ວ ແລ້ວກໍລໍນະ ລໍໄປ. ຫຼັງຈາກຂຶ້ນໂຊແບບນີ້ແລ້ວ ເຮົາກໍໄປທີ່ເນັກ ກໍຖືວ່າເປັນການສຳເລັດເສັດສິ້ນ. ສະນັ້ນເຮົາລອງມາເບິ່ງບາດນີ້ ປຶບນີ້ ມັນກໍຈະມີອັງກິດ ໄທ ລາວ ຢູ່ໃນນີ້ເລີຍ. ອັນນີ້ຄືການປັບຕັ້ງຄ່າລະບົບພາສາ ເວລາເຮົາພິມທ່ອງທ່ຽວ ພວກເວັບອີ່ຫຍັງຕ່າງໆ ເຮົາກໍຕ້ອງຈຳເປັນໄດ້ໃຊ້ເນາະ. ໃນເມື່ອວ່າເຮົາປັບແລ້ວ ເຮົາມາລົງໄດເວີບາດນີ້. ໄດເວີນີ້ເປັນຕົ້ນ ຄືໄດເວີສຽງເນາະ ໄດເວີກາດຈໍ ມັນອ່ານຍັງບໍ່ທັນໄດ້ຄົບເນາະ. ແຕ່ຂ້າພະເຈົ້າມີໂປຣແກຣມແບບໄດເວີລວມເລີຍ ຖືກ ເອີ້ນວ່າໄດເວີລວມນີ້ຖືກໝົດທຸກລຸ້ນເລີຍ. ເຮົາກໍດັບເບິນຄລິກເຂົ້າໄປ ແລ້ວກໍເຂົ້າໄປທີ່ບັອກຂອງເອັກເຕີນໍນີ້ແຫຼະ ບັອກ USB ທີ່ເຮົາສ້າງນັ້ນແຫຼະເນາະ. ເຮົາກໍດັບເບິນຄລິກມາ ເຂົ້າໄປທີ່ໂປຣແກຣມນີ້. ແມ່ນໃຜທີ່ຊື້ບັອກຈາກຂ້າພະເຈົ້າໄປແລ້ວ ມັນຈະໄດ້ຄົບເລີຍໂປຣແກຣມເນາະ. ເຂົ້າມາທີ່ຕົວທີ່ໄດເວີນີ້ ເລກ 1 ນີ້ ຈາກນັ້ນກໍມາທີ່ຕົວນີ້ ມາຕົວນີ້ປຶບ ກໍດັບເບິນຄລິກເນາະ. ແລກໆ ຫຼັງຈາກເຮົາລົງວິນໂດແລ້ວຫັ້ນນະ ເຮົາກໍມາລົງໄດເວີເນາະ ດັບເບິນຄລິກ. ໃນເມື່ອດັບເບິນຄລິກແລ້ວ ສ່ວນຫຼາຍມັນຈະມັກໂຊແບບນີ້. ຖ້າເຮົາຢາກປິດຕົວນີ້ ບໍ່ຢາກໃຫ້ມັນໂຊແບບສີເຫຼືອງແບບນີ້ອອກມາເນາະ ເຮົາກໍໄປປິດມັນ. ຖ້າເຮົາບໍ່ຢາກປິດ ເຮົາກໍກົດຢັດເລີຍເນາະ ກົດຢັດເລີຍ. ຖ້າເຮົາຢາກປິດບໍ່ໃຫ້ມັນໂຊເທື່ອໜ້າ ມັນລຳຄານເຮົາ ເຮົາເຂົ້າໄປຕົວທີ່ໂຊນີ້. ຫຼັງຈາກນັ້ນເຂົ້າໄປປຶບ ແລ້ວກໍເຂົ້າຫາຕົວນີ້ນີ້ ເຊັ່ນນີ້ ແລ້ວກໍຕົວນີ້ນີ້ລາກລົງມາເນາະ ບີບແລ້ວກໍລາກລົງມາ ແລ້ວກໍກົດຄຳວ່າໂອເຄ ແລ້ວກໍກົດຄຳວ່າເຢສເນາະ. ຈາກນັ້ນເຮົາກໍລອງໄປດັບເບິນຄລິກຕິດຕັ້ງເບິ່ງເອງເດີ. ດັບເບິນຄລິກມາປຶບ ມັນກໍຈະໂຊມາແບບນີ້ ມັນຈະບໍ່ແຈ້ງເຕືອນອີກ. ເຮົາກໍຄລິກໃສ່ຕົວນີ້ ປຶບ ໃນເມື່ອເຮົາຄລິກເຂົ້າໄປຕົວນີ້ແລ້ວ ເຮົາກໍລໍເນາະ ຈາກການປະເມີນຜົນ ເພາະວ່າຕົວນີ້ເປັນໂປຣແກຣມຕິດຕັ້ງໄດເວີ ມັນຈະຖືກໝົດທຸກລຸ້ນເນາະ. ໃນເມື່ອມັນອອກມາແບບນີ້ແລ້ວ ໄດເວີຕົວໃດທີ່ວ່າມັນເຕັກແລ້ວ ໂຕໃດທີ່ຍັງບໍ່ທັນຄົບເນາະ ໄດເວີມັນຍັງບໍ່ທັນຄົບ ມັນກໍຈະເຕັກໃຫ້ເຮົາແບບນີ້ເລີຍ. ມັນຈະເຕັກເອງເນາະ ມັນຈະເຕັກເອງຂອງມັນ. ຖ້າວ່າໂຕໃດທີ່ມັນບໍ່ເຕັກ ກໍຖືວ່າໄດເວີເຮົາ ເວລາເຮົາລົງວິນໂດຫັ້ນນະ ມັນຈະຄົບມາແລ້ວ. ໂຕໃດທີ່ຍັງບໍ່ທັນຄົບ ມັນກໍຈະໝາຍທວງໃຫ້ເຮົາແບບນີ້. ສະນັ້ນ ເວລາເຮົາດັບເບິນຄລິກໂປຣແກຣມນີ້ຂຶ້ນມາແລ້ວ ມັນຈະໂຊແບບນີ້ໃຫ້ເຮົາເຫັນນະ. ເຮົາກໍມີແຕ່ວ່າຄລິກໃສ່ນີ້ເລີຍ ຄລິກໃສ່ຕິດຕັ້ງນີ້ເລີຍ. ຄລິກໃສ່ຕິດຕັ້ງປຶບ ແລ້ວກໍກົດໂອເຄ. ສະນັ້ນໂປຣແກຣມນີ້ຈະທຳການໃນການຕິດຕັ້ງໄດເວີທີ່ຍັງບໍ່ທັນໄດ້ຄົບລົງໄປໃນຄອມຂອງເຮົາ. ຫຼັງຈາກຕິດຕັ້ງໂປຣແກຣມນີ້ແລ້ວ ກໍຖືວ່າເປັນການສຳເລັດເສັດສິ້ນໃນການລົງໄດເວີນະ. ຕິດຕາມໄປນຳກັນ ເຫັນບໍ່? ຈົນກວ່າວ່າມັນຈະສຳເລັດ. ໃນເມື່ອມັນສຳເລັດແລ້ວ ມັນກະ ໂປຣແກຣມໂຕເຮົາຕິດຕັ້ງນີ້ ມັນກະຊິຫາຍໄປເລີຍ. ເຫັນບໍ່? ຖືວ່າສຳເລັດເສັດສິ້ນບາດນີ້. ກົດໂອເຄ ແມ່ນບໍ່? ທີນີ້ເຮົາໄປກວດເບິ່ງໄດເວີວ່າຄົບບໍ່ ບໍ່ຄົບ. ເຮົາກໍມາທີ່ຕົວນີ້ ມາຕົວທີ່ດິສ PC ນີ້ ຄລິກຂວາ ແລະ ມາຕົວນີ້ ເມເນເຈີນີ້ ຄລິກປຶບ ມັນຈະໂຊຂຶ້ນມາແບບນີ້ ແລ້ວກໍເຂົ້າມາຕົວນີ້ ສະແດງໄປກວດເບິ່ງເນາະ ໄດເວີ SSD ໄດຣເວີຄົບ ກາດຈໍ ແລ້ວກະລະບົບຫຍັງຕ່າງໆ ກໍຖືວ່າເຮົາລົງຄົບແລ້ວ ລະບົບສອດ ລະບົບສຽງ ມີຫຍັງກໍຖືວ່າຄົບແລ້ວ. ຖ້າມັນແຈ້ງຕົວໃດຕົວໜຶ່ງຢູ່ໃນນີ້ ກໍຖືວ່າເປັນສີເຫຼືອງບໍ ປະມານນີ້ ກໍສະແດງວ່າຍັງບໍ່ທັນໄດ້ຄົບເນາະ. ອັນນີ້ກໍຄືຂັ້ນຕອນລົງໄດຣເວີເນາະ. ຄລິບວິດີໂອນີ້ກໍມາຮອດນີ້ກໍພໍດີຈົບເນາະ, ມັນອາດຈະເປັນ EP 3 ມາຮອດນີ້ກໍຖືວ່າຈົບໃນການລົງຂອງໄດຣເວີຂອງຄອມພິວເຕີ ກໍຖືວ່າສຳເລັດເສັດສິ້ນ. ຕໍ່ໄປເປັນການທີ່ເຮົາຈະລົງແບບອອບຟິດເນາະ. ຂໍໃຫ້ທຸກຄົນຕິດຕາມເນາະ. ຖ້າເຮົາເຮັດຄລິບວິດີໂອຍາວຫຼາຍເກີນໄປກະບໍ່ຄັກ, ເຮົາກະເຮັດແບບສັ້ນໆແບບນີ້ແຫຼະ. ຕິດຕາມໄປນຳກັນເນາະ. ໂອເຄ ຂໍຂອບໃຈ.